ໂອ້ ຄື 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 ຄືຊິບໍ່ໄດ້ດອກ. ມາ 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 ໄດ້ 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 ມາ ມາ. ໄດ້ ໄດ້ ຊິດຳນ້ອງເອີຍ. ໄດ້ດອກ ຫົວດຳ ຮາກເຫງົ້າຫົວດີ. ປູກວັນຈັນ ເຄືອຍາວຮີບໍ່ມົ້ວ. ປູກວັນຄານ ເປັນພົ້ວໝາກດົກໜາ, ພຸດມາລາບໍ່ມອງເສົ້າ, ພະຫັດໝາກແຕ່ເຄົ້າເຖິງປາຍ, ສຸກເປືອກໜ້າລາຍສຸດຍິ່ງ. ເສົາກ້ານກິ່ງງາມໆ. ໂອ້ຍ ກຳລັງຊິສອງຕົ້ນ ສອງຕົ້ນ ສາມຕົ້ນ. ແມ່ມັນເອົາເນາະ. ເອົາໂລດ ຕົ້ນນີ້ຕົ້ນອ້າຍປູກເດ້. ເຮັດໄດ້ໃດບາດໂຕ ຖອດອອກແລ້ວ ມັນສົບເຂົ້າໄມ້ບາດນີ້. ເປັນຈັ່ງໃດ ມັນລ່ວງບໍ່? ມັນບໍ່ຖືກເບື້ອງ ມັນບໍ່ຖືກເບື້ອງ. ໂອ້ຍເນາະ ມັນບໍ່ຖືກເບື້ອງເພິ່ນວ່າ. ເອົາເນາະ ສະບາຍດີ ນ້ອງມະລິ ແລ້ວກໍນ້ອງຫຍັງນີ້? ຮະ? ແບງ. ນ້ອງແບງ. ນ້ອງມະລິ ນ້ອງແບງ. ມື້ນີ້ກໍລົງມາບ້ານໂພນສິມ ພີ່ນ້ອງເນາະ ແກ່ຕຽງເຂົ້າມາໃຫ້ທາງພໍ່ຕູ້ຂອງນ້ອງມະລິວ່າຊັ້ນເນາະ ກັບບ່າວແສນເພິ່ນ ບ່າວແສນບ່າວຫວຽດມານຳກັນມື້ນີ້. ແກ່ມາສີ່ອັນ ພີ່ນ້ອງເອີຍ ຕຽມຊິເຮັດບ່ອນກະທ່ອມ ຫຼືວ່າຕູບນອນຢູ່ນີ້ເລີຍແຫຼະ. ບັດນ້ອງມະລິນອນຢູ່ໃສຊະນ້ອງແຕ່ລະມື້? ນອນຢູ່ເຮືອນພໍ່ເຖົ້າ. ຢູ່ນຳດຽວກັນບໍ່? ບ່າວແສນພາເຂົ້າໄປແຕ່ບິດຕົກໃຈບັກໃຫຍ່ໜຶ່ງ ບ້າ ເຂົ້າມາໄດ້ໃດວ່າ ພໍ່ຕູ້ລາວນອນຄອນໂດໃຫຍ່ໜຶ່ງ ກໍພາເຂົ້າມາວ່າ ວ່າແລ້ວຂ້າງໆຄອນໂດຫັ້ນເນາະ. ເພິ່ນເອີ້ນຄອນໂດບໍ່? ທະນາຄານ. ທະນາຄານບໍ່ນະ? ກໍຈັກວ່າ ແທ້ຈິງແລ້ວລາວເປັນລູກຄຸນໜູ ເປັນລູກສາວທະນາຄານຈ້ະ ແມ່ນຈ້ະ. ເອີຍເນາະ ມັນຊິບໍ່ສະຫຼົບແດດກ່ອນບໍ່ຕູ້ນີ້? ຢ້ານມັນຊິຫ່ຽວແດດກ່ອນແຫຼະ ອັນເບ້ຍໄມ້ເຈົ້າຫັ້ນ. ໂອ້ ຫົດ ແທ້ເລີຍ. ຫົດຢູ່ວ່າຊັ້ນເນາະ. ເອົາ ສະບາຍດີ ສະບາຍດີ ໂດຍ ນ້ອງມະລິເນາະ. ໂດຍ. ເຮັດໄດ້ຕູ້ ເຮັດຫຍັງ? ເຮັດຫຍັງບາດນີ້? ຊິປູກຕົ້ນໄມ້ບໍ່? ຂຸດຂຸມ. ຂຸດຂຸມ. ແມ່ນແຫຼະ. ພໍ່ຕູ້ຂຸມໜຶ່ງ ນ້ອງມະລິຂຸມໜຶ່ງ ນັ້ນຂຸມໜຶ່ງ ນີ້ໝາກມ່ວງ. ແລ້ວແຫຼະ. ເປັນຢູ່ບໍ່ເຈົ້າ? ເປັນ. ດຽວພໍ່ຕູ້ເປັນດອກເນາະ. ຢ້ານດອກ. ເອີຍ ຫຼານເຂີຍພໍ່ຕູ້ໂລດ ເຫັນພໍ່ຕູ້ເປັນ. ຢາກໄດ້ບໍ່ຫຼານເຂີຍ? ແລ້ວແຕ່ ແລ້ວແຕ່ ແບບຫຼານເຂີຍກໍຕ້ອງເອົາບຸກຄະລິກແບບໃດລະ? ບໍ່ກິນເຫຼົ້າເມົາຢານະ. ບໍ່ຖາມຫຼານກ່ອນບໍ່ຕຸ? ບໍ່ຖາມຫຼານສາວກ່ອນບໍ່? ເວົ້າກັນກໍຊິມັກຄືກັນນະ ກັບພໍ່ເຖົ້າຫຼານກໍໄດ້. ຂໍພຽງແຕ່ບໍ່ກິນເຫຼົ້າເມົາຢາເນາະ. ກິນ ເອົາແບບນັ້ນບໍ່ນ້ອງ? ບໍ່ຂ້າລູກຕີເມຍຊັ້ນແລ້ວ. ລູກເມຍໃຜເອົາມາແລ້ວໃຜກໍແພງເດ້ຕູ້ເອີຍ ລູກເມຍ. ແມ່ນ. ພໍ່ຕູ້ເດ້ ບໍ່ໄດ້ເຄີຍຮ້າຍແມ່ຕູ້ບໍ່? ຮ້າຍຢູ່. ໄດ້ຈັ່ງເດີ. ອັນນີ້ຂອງທຳມະດາ. ອັນນີ້ຈະຕີເນາະ. ຮ້າຍຊື່ເນາະ. ຮ້າຍຊື່ໆ ບໍ່ຕີບໍ່ເປັນຫຍັງ. ເຈົ້າ ແນວນັ້ນເນາະ. ເອົາ ຖ້ວຍກັບບ່ວງກໍທຳມະດາ. ມັນມີເຄາະມີແຄະກັນແນ່ເນາະ. ປອກປອກແປກເນາະ. ແມ່ນລະ. ເສຍໄດ້ໃຈເບິດ 100% ມັນກໍບໍ່ມີແລ້ວ. ແຕ່ວ່າເສຍກໍເສຍແບບເບົາໆ. ເສຍແບບເບົາໆ ບໍ່ໜັກ ວ່າຊັ້ນຊະ. ສົມມຸດວ່າອາຍຸເດ້ ກິນເຫຼົ້າກໍກິນ ສຳຄັນຢູ່ບໍ່ອາຍຸນີ້ກະຕຸ? ສຳຄັນຢູ່ ອາຍຸກໍໄດ້ ກໍ ໄດ້ປະມານເທົ່າໃດ? ກໍອັນນີ້ກໍ ມັນກໍແລ້ວແຕ່ບຸນຂອງຫຼານ. ເດ້ ບໍ່ຕາຮ້ອນງອນຊິໄໝ້ເລີຍວ່າ. ບໍ່ຕາ ເຈົ້າວ່າບໍ່ FC ເພິ່ນຊິບໍ່ວ່າເຮົາບໍ່ເນາະ ມາມື້ດຽວກໍຊິຫາລູກຫາຜົວໃຫ້ລາວແຫຼະ. ດອກເນາະຕູ້ເນາະ. ຕູ້ເຂົ້າມາຮົ່ມກ່ອນ ເປັນຫຍັງມັນຄືແດດແທ້ນີ້? ເອົາ ໃຄແນ່ບາດນີ້ ໄປໃຊ້ຮົ່ມ ໃສ່ແວ່ນຕາພ້ອມ ເປັນຫຍັງມັນຈັ່ງຮົ່ມ? ບັງໃຫ້ງອນດອກ ປິ່ນງອນໄທເຖາະ. ແດດໄດ້ຂ້ອຍກໍໄດ້. ລາວຊິຂຸດຕົ້ນໄມ້ ລາວຊິຂຸດຂຸມ. ຂຸດບໍ່ຕູ້? ຊິຂຸດຂຸມບໍ່? ຂຸດຂຸມ. ເອົາ ອົາ ຂຸດກໍຂຸດແລ້ວໄປ ຢ້ານມັນຄ່ຳເຈົ້າໜ້ອຍເພື່ອ ເອົາ ຢ້ານລູກຫຼານຢາກສຳພາດ. ບໍ່ໄດ້ດອກ ເທົ່ານັ້ນ ເຮັດວຽກມານຳນີ້ລະ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍເນາະ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ ພີ່ນ້ອງເນາະ. ມື້ນີ້ກະລົງມາຫາທາງຄອບຄົວ ເອົ້າ ພໍ່ຕູ້ນ້ອງຂອງມະລິຊະເນາະ ຈັກຊິວ່າຈັ່ງໃດ ເພາະວ່າບ່າວຕ້າກະມາເທື່ອແລກ ພີ່ນ້ອງເອີຍ. ທາງນີ້ລະເລື້ອຍຢູ່ເນາະ ແຕ່ວ່າມາຫາພໍ່ຕູ້ລະມື້ແລກ ພີ່ນ້ອງເອີຍ. ຢູ່ດິນລັດເຂົາຟ້ອງເອົາແລ້ວ ເຜີຍກໍໄປຫ້ວຍມັນ ບ່າວສາລີກໍວ່າ ຢູ່ດິນລັດ ແລະພະນັກງານນັ້ນ ແພງນີ້ວ່າຊັ້ນ ເອົ້າ ບຳນານເຂົາມາຟ້ອງເອົາ. ຈຸທະນາຄານ ແລ້ວບັດນີ້ເພິ່ນໄລ່ອອກ ໃຫ້ອອກເນາະ. ກໍກຽມອອກຫັ້ນແຫຼະ ແຕ່ບໍ່ທັນໄດ້ໄລ່ ພີ່ນ້ອງເອີຍ. ຫຼືວ່າເພິ່ນບອກແລ້ວ ຫຼືວ່າຍັງ? ເອົ້າ ສານຕັດສິນໃຫ້ເປັນຂອງເຂົາແລ້ວ ເຮົາກໍກຽມອອກ ວ່າຊັ້ນຊະ. ໄດ້ແລ້ວເນາະ ໜ້າທີ່ ຫ້ວຍ ຢູ່ບໍ່ໄດ້ແລ້ວ ຈັ່ງນັ້ນເຂົາກໍໄລ່. ງານຕໍ່ເນາະ. ຜູ້ບ່າວເຊີງໄວ້ຫັ້ນບໍ່ເຮີ້ຍເນາະ. ໄປເຮັດວຽກໄປ ປູກຕົ້ນໄມ້ຕົ້ນຕອກພຸ້ນເນາະ. ເປັນຜູ້ສາວຕ້ອງເຮັດວຽກໄດ້ເຮີ້ຍ. ແຂງເດ້ເນາະ. ຢ້ານເລັບດຳນີ້ບໍ່ໄດ້ເດ້. ໂອ້ ແຂງ ແຂງ ໄດ້ຢູ່. ຫາກຄ່ອຍເຮັດໄປນີ້ແຫຼະ. ໄດ້ຢູ່ເນາະເຈົ້າເນາະ. ເອົານ້ຳໃສ່ ໄດ້ບອກເຂົາພຸ້ນແຫຼະ ອັນນັ້ນ. ໂອ້ໂທ້ ບໍ່ໄດ້ແບບມານ້ຳໄວ້ເລີຍນີ້. ກໍຂຸດກ່ອນ. ບໍ່ເຊື່ອດອກວ່າຂຸດເປັນນະ. ຈັ່ງມາ ເອົາໄວ້. ເບິ່ງຜູ້ ໄດ້ເອົາບ່ອນໃດແດ່ຕູ້? ອັນໃດ? ຊິປູກບ່ອນໃດແດ່ວະ? ນີ້ແຫຼະ ເປັນແຖວໄປ ເພາະວ່າມັນໃກ້ທາງ. ແມ່ນລະ. ມາ ນ້ອງມະລິ ເອົາ ເອົາ ໂອ້ຍ ຢ້ານ ເອົາ ເອົາ ຈັດການເອງເຈົ້າ ບໍ່ໄດ້ເດ້ ມາຢືນເບິ່ງປະຕູນີ້. ດຽວຈະເຂົ້າກໍໄປໄດ້ເນາະ ງືດຈົກ ໂອ້ຍ ພີ່ນ້ອງເອີຍ ບໍ່ຍິງໝົດລະ. ຂຸດແລ້ວກໍເອົານ້ຳມາ ມັນກໍ ມັນອ່ອນ ໄປເອົາແບັງເອີຍ ເອົາຄູ່ມາໄປ. ນີ້ນ້ອງແບັງ ເອົາ ຢ້ານບາດມັນເຈົ້າຂຸດແລ້ວມັນ ແບັງຮ້ອຍແບັງພັນ ເຈົ້າເອງຫັ້ນ. ນີ້ມັນແຂງຂ້າງໜ້າ ມັນຢູ່ດອກ ເປັນດິນຊາຍ ໄຜຊິຂຸດເລິກປານນັ້ນ. ແມ່ນແຫຼະ. ໂອ້ຍ ເອົາໄລຍະປະມານ 2 ແມັດປະຕູ. ແມ່ນຫຍັງ? ປູກມາທາງນີ້ບໍ່? ອັນຫ່າງ ຄວາມຫ່າງຂອງຕົ້ນໄມ້ນະ ນີ້ບໍ່? ເພາະວ່າອີງຕາມອັນນັ້ນ ທາງນີ້ມັນບໍ່ເກະກະເຂົາເດ້. ເຮົາກະປູກ ນີ້ເນາະ ແມັດໜຶ່ງ. ໃຊ່ ກະນີ້ເອົານີ້ເນາະ. ຫ່າງຈາກນີ້ນະ ຂ້ອຍເຫັນຂຸມເກົ່າມັນ ຂ້ອຍຂຸດຂຸມເກົ່າແລ້ວນະຂ້ອຍ. ຫຼືວ່າເອົານີ້ບໍ່? ເອົາ ປະຕູເນາະ ຄືນະ. ເອົາ ຫຼາຍຄົນ ຫຼາຍຄົນ ພີ້ແຫຼະ ມັນຕ້ອງປະມານ ຊິມາຄາວນີ້ບໍ່ 3 ແມັດບໍ່? ໂອ້ ເນາະ ເອົາບໍ່ແລ້ວ ເຜື່ອກິ່ງເຜື່ອກ້ານມັນ. ເນາະ ເຜື່ອ ນີ້ໆໆ ໂອເຄ ອັນນີ້ໄດ້ຖ້ວຍ ກ້ານ ພໍດີນີ້ ພໍດີໃສ່ຫຸຍເລີຍຮະ. ຖອກ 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 ໂອເຄ. ເອົາມາໄວ້ປະມານຈັກນາທີ? ມານຳກໍເຊາະນຳຈັກ 4-5 ນາທີນີ້ມັນກໍ ເອົາສຽມມານ້ອງມະລິ ເຈົ້າຢ່າຢືນເບິ່ງ ມາໄວ ມາໄວ ມາຂຸດ ມາຂຸດ. ເອົາ ສອງ ນັ້ນແຫຼະ. ນີ້ຂຸມໜຶ່ງເນາະ ແມ່ນບໍ່? ແມ່ນແຫຼະ. 2 ແມັດ 3 ແມັດຕໍ່ຂຸມເນາະ 3 ແມັດຕໍ່ຂຸມເນາະຕູ້ເນາະ. ແມ່ນລະ. 3 ແມັດຕໍ່ຂຸມ ປະມານນັ້ນ. ຫຼັກການເພິ່ນ ພີ່ນ້ອງເອີຍ. ເອົາສຽມມາເບິ່ງພໍ ຈັກໜ້ອຍເຈົ້າໄປອັນນັ້ນ ເອົາຕົວນັ້ນ. ໄດ້ຢູ່ບໍ່ ຫຼານກໍຢ້ານເລັບດຳຊ້ຳບັດນີ້ເນາະ. ສຽມເຈົ້າຄືມາໂກງກັບແທ້ຕູ້. ຂຸດໄດ້ຢູ່ບໍ່? ຄືມັນກໍ ໝາຍມັນ ຕູ້ເນາະ ໝາຍມັນ. ເວົ້າແມ່ນເນາະ ຈັບ ລາວກໍບໍ່ຖຽງນະ ລາວກໍໄດ້. ໄປອັນນະ ເຊາະ ເຊາະ ເຊາະນີ້ບໍ່? ຂຶ້ນ ເຊາະເບິ່ງ ຢ່າລອງມາລິເບິ່ງດູ ໄປເຮັດ ເຮັດ ເບິ່ງ ຍັງໜຸ່ມຍັງນ້ອຍ ຫັນຕຶງຕັງ. ມາແບ່ງ ແບ່ງມາ ເຫັນໄໝ ແອັກຊັນ ເຫັນເບິດທຸກຢ່າງຢູ່ເດ້ນັ້ນນະ. ນີ້ກໍຈະກະຍອກແຮງເລີຍ. ໂອ້ຍ ອັນນີ້ຕຸ້ມໆເນາະ. ມືໄດ້ໃນຄ້ອນ ມືໄດ້ຄ້ອນ ຄ້ອນໄດ້ໃນມືບໍ່? ຫັ້ນ ແຕ່ວ່າເວລາຖືກນ້ຳນີ້ ເປື່ອຍລົງງ່າຍຢູ່ເນາະ. ເປັນດິນຊາຍເດ້ ຍັງເປັນດິນບໍ່ອົບນ້ຳ. ດີຢູ່ ໂອ້ ແຕ່ກີ້ມັນກໍດິນອ່ອນເນາະ. ອີກ ແຕ່ວ່າເຮົາປະໄວ້ ອີກ 5 ປີນະຕູ້ເນາະ ໄດ້ກິນບໍ່ມ່ວງເຈົ້າ 5 ປີ ເປັນບໍ່ 5 ປີ? ຈັ່ງວ່າຄືຊິ 4-5 ປີນີ້ ແຕ່ວ່າມັນງາມກໍຊິເປັນ ເພາະວ່າຊິໃສ່ປຸ໋ຍມັນນະ ເລັ່ງນະ. ບົວລະບັດມັນ ຫາປຸ໋ຍຄອກປຸ໋ຍຫຍັງ ຂີ້ງົວຂີ້ຄວາຍຖິ້ມໃສ່ ຫວ່ານຊະລົງໄປ. ອັນນີ້ນະ ຈັ່ງໃດເພິ່ນເຮັດທາງບໍ່ວ່າ ທາງມາແຫຼມເຂົ້າມານີ້ເນາະ. ທາງ ທາງມາແຫຼມເຂົ້ານີ້ຄັບ. ເຢັນໆ ບໍ່ໄດ້ເພິ່ນຊິເຄີະ ໃໝ່ ເຢັນເປັນເກີດໃໝ່. ແລ້ວປະຕູເບິ່ງນະ ເຮັດໃຫ້ລາວແດ່ບໍ່ຕະ ຂ້ອຍຄືຫວາດລະແວງອັນຫຼັງຕີນໃຫ້ເວົ້າຂໍໂທດນຳ. ນ້ຳຈົກເຈົ້າກໍຄັກເນາະຕູ້ເນາະ. ໂອ້ ທຳໄມວະ ເຮັດພ້າວ ເຮັດພ້າວເນາະ. ແຕ່ວ່າເຮົາກຽມໄດ້ຕາໜ່າງແລ້ວ ເຮົາກໍມາເຮັດໄດ້ ປູກໄດ້. ເດ້ ນ້ອງມະລິຄືຢູ່ບໍ່? ຮະ? ເອົາເລິກເອົາ ໂອ້ ບໍ່ພໍເດ້ ເອົາກວ້າງ ໆ ເອົາສີເລິກໆ ກວ້າງ ກວ້າງຫັ້ນ ພໍ່ເຖົ້າຊິຂຸດເອງ. ເຈົ້າເອົາແຕ່ເລິກ ເອົາຂວດຂຶ້ນ ເອົາມືງຸ້ມເລີຍ. ເພາະວ່າເຮົາກວ້າງໆ ແລ້ວຍາມແລ້ງມັນໄດ້ຖອກນ້ຳເດ້ ຖອກນ້ຳ. ບໍ່ ບັດມາຢູ່ນີ້ດີແລ້ວ ມັນກໍຊິໂອເຄດອກເນາະ ເພາະວ່ານີ້ເຮົາບໍ່ໄດ້ຢູ່ເດ້. ແມ່ນແລ້ວ ເຮົາມາຢູ່ໂຈກນ້ຳໂຈກໃນ ຫົດແຕ່ລະມື້ກໍງາມ. ເປັນດິນຊຸ່ມ. ແມ່ນ ແລ້ວກໍປຸ໋ຍໃສ່ນຳ. ແມ່ນໆ ບາດນີ້ເຂົ້າຍາມຝົນແລ້ວ ແລ້ວມັນກໍ ງາມເນາະ ດິນເນາະ. ປູກມັນເນາະ. ຄວັນແທ້. ເອົານ້ຳໃສ່ກ່ອນໜ້ອຍໜຶ່ງ ຫົດປຸກໜ້າຫັ້ນຫາວ່າຕະເນາະ ຊິດໆໆໆໃສ່ນະ. ອົມເລີຍ ອົມເລີຍ ພູດເລີຍ ອົມພູດເລີຍ ເອົາກ່ອນຕູ້ ອົມ ຍາກເດີບັດນີ້ ບໍ່ຍາກ. ດົງໆແລ້ວບັດນີ້ ຈັກໜ້ອຍຂີ້ນເອົາ. ອ່ອນຢູ່ດິນ ຖືກນ້ຳ ມາ ຖືກນ້ຳແລ້ວມັນອ່ອນນະດິນຊາຍ ດິນຊາຍ. ມັນເປັນດິນຊາຍແບບນີ້ເນາະ. ເຄີຍຂຸດກະປູປານໃດນະນ້ອງ? ເຄີຍຢູ່ບໍ່ຂຸດກະປູນ້ອງ? ເຄີຍ ຊິລໍເດ້. ໂອ້ໂຫ ຄືວ່າແລ້ວພີ່ນ້ອງເນາະ ຜູ້ສາວທາງນີ້ ຜູ້ສາວໃກ້ເຈົ້າສະຫວັນເດ້ພີ່ນ້ອງ. ດຳນາໄດ້ເປັນບໍ່? ເຮັດຫຍັງແດ່ເປັນເອົາ? ເຮັດຫຼາຍຢ່າງ. ປາຕິ ຢອກນ້ອງເພິ່ນດອກ. ຄົນເຄີຍເຮັດກັບຜູ້ບໍ່ເຄີຍເຮັດມັນກະບໍ່ແປກໄດ໋ເນາະ. ຜູ້ຢູ່ຕາມຫົວໄຮ່ໄປນາຢູ່ ເຄີຍເບິດແລ້ວພີ່ນ້ອງເອີຍ. ແຕ່ຢູ່ພີ້ນີ້ເປັນແບບຂາຍເຄື່ອງຂາຍຂອງນີ້ຄືຊິໄດ້ຢູ່ ແບບພີ່ນ້ອງລາວ ເຈົ້າຂາຍເຄື່ອງນີ້ ກ້າຂາຍບໍ່? ກ້າ ກ້າເນາະ ພວກຂາຍເນາະ. ຊິມາຢູ່ແລ້ວກໍໃຫ້ຂາຍແລ້ວຢູ່ນີ້ແຫຼະ ຂາຍ 5 ຂາຍ 10. ເພາະວ່າ ຂາຍຫຍັງຢູ່ນີ້? ຂາຍເຂົ້າຕົ້ມຂະໜົມນີ້ ເຂົ້າອີຫຍັງແຫຼະ ໄປບົ່ງເຂົາມາ ເຂົາໃຫ້ຢູ່. ໄປຮັບເຂົາມາເທື່ອລະສອບສອງສອບ ແລ້ວກໍມາເຮັດຕັກເປັນປອງເປັນໂລຂາຍ. ນັ້ນແຫຼະ ຄູ່ມື້ນີ້ກໍແນວນັ້ນ ເພາະວ່າ ເພາະວ່າຢູ່ໄດ້ຍ້ອນ ໃຫ້ເຂົາ ຍ້ອນຕິດໜີ້ເຂົາໄດ້. ເພາະວ່າຜູ້ຂ້າເປັນຄົນສັດຊື່ ແປວ່າໄດ້ມາແລ້ວເອົາໄປໃຫ້ເຂົາໂລດ ໃຫ້ເຂົາເນາະ ບໍ່ໃຫ້ເຂົາຖາມ. ເພາະວ່າຊຸມພໍ່ຕູ້ລາວນີ້ ມັນຄົນເຂດນີ້ວ່າແລ້ວກໍໄດ້ພີ່ນ້ອງເນາະ ອາດຈະບໍ່ເກັ່ງໃນການຂຸດໄມ້ງ່າຍຂອນ ຫຼືວ່າເຮັດໂນ່ນນີ້ນັ້ນ ແຕ່ວ່າປະເພດຄ້າຂາຍ ບໍ່ຕ້າວ່າເພິ່ນອາດຈະມີຢູ່ ວິຊາເນາະ ເພາະວ່າມັນໃກ້ຕົວເມືອງ. ແມ່ນ ແມ່ນ. ອັນນີ້ກໍ ນ້ອງມະລິ ກ້າຂາຍບໍ່? ຖ້າມີເຂົ້າຂອງຂາຍເນາະ. ເພາະວ່າໃຫຍ່ຈັບຈົກຈັບສ່ວນນີ້ແລ້ວພີ່ນ້ອງເອີຍເນາະ. ຜູ້ໃດຢາກມາເປັນລູກເຂີຍກໍແຖວບ້ານໂຄກແລ້ວໂລດ. ດຳນາບໍ່ເປັນ. ທອດໄຂ່ເປັນຢູ່ບໍ່ແຫຼະ? ເປັນ. ຕົ້ມໄຂ່ເດ້ ມັນເປັນທອດ ບໍ່ເປັນຕົ້ມ. ແລ້ວເລີຍ. ເຮັດຈັ່ງໃດເອົາຕົ້ມໄຂ່ຈັ່ງຊິໃຫ້ອັນ ມັນບໍ່ຈາງ? ອ້າຍຕົ້ມບໍ່ໄດ້ ມີແຕ່ຈາງໄຂ່ນະ. ຈະຕົ້ມມາແລ້ວແກະ ແລ້ວເອົາເກືອເພິກແລ້ວ. ໂອ້ຍ ໄດ້ແຕ່ວ່າຕຽມຊື້ມີທັງມາກ້ວຍເນາະ. ພໍ່ມາ ພໍ່ຊິໄປຂຸດຢູ່ພຸ້ນອີກ ບັດແລ້ວພໍ່ຊິອັນ ປະຕູລາວກັບຄົນມັກຂາຍແດ່ ພີ່ນ້ອງເນາະ. ໂອ້ຍ ເຮັດຊຸຢ່າງແລ້ວ ຊຸຢ່າງ ນາຍ ທັງຈອດຢາງ ທັງຂາຍເຄື່ອງ. ໂອ້ ລົດກໍເປັນປະຕູນະ. ເປັນ ເປັນ. ແປງລົດ. ແມ່ນມັນຕົວອ່ອນ ຕ້ອງໃຫ້ນ້ອງມະລິເອົາສຽມມາເຈີ້ມ ເຈົ້າຈຳຕ້ອງຂຸດນຳພໍ່ຕູ້ພຸ້ນ ມັນຈຶ່ງຖືກ. ອັນນີ້ແນວໃດອັນນີ້? ເຈົ້າເຮັດບາດດຽວ ອັນຫຼານຊາຍ ສຽມຂຸດເລີຍ. ຂຸດເລີຍເນາະຕູ້. ຂຸດໝາຍມັນ ຂຸດນ້ອຍເອົາ ຂຸດໃຫຍ່ບໍ່ໄດ້. ອາຕຸ ຕົວນີ້ມັນເໝາະ. ວ່າແລ້ວ ເບິ່ງໃຫ້ ແຕ່ຢືມ ຢືມ. ພໍ່ຕູ້ກັບພໍ່ຕູ້ລາວກໍຊິແພງຫຼານນີ້ ຕາມທີ່ສັງເກດນີ້ນະຕູ້ເນາະ. ໂອ້ຍ ແພງ ແມ່ນບໍ່? ລ້ຽງແຕ່ອອກ. ໂອ້ ເວົ້າແລ້ວ ແປວ່າ ບໍ່ແປກເດ້ ບໍ່ແພງຫຼານນີ້ເນາະຕູ້ເນາະ. ແມ່ນ ຖືພາ ຖືພາແລ້ວເປັນພິດ ໄປເຂົ້າອົກຊີຢູ່ໂຮງໝໍ ໄປເຂົ້າແລ້ວແຫຼະ ມື້ທີສອງ ໂດຍ ແລ້ວທ່ານໝໍວ່າ ເຈົ້າມີເງິນແລ້ວເອົາໄປມຸກຊະ ຂ້ອຍສົງໄສວ່າເສັ້ນເລືອດໃນສະໝອງແຕກຫັ້ນນະ. ແລ້ວກໍລົມນຳພີ່ນ້ອງ ເອື້ອຍນ້ອງມັນ ແລ້ວກໍເອົາໄປໂລດ ເຂົາວ່າ. ໂດຍ ເອົາໄປກໍ ກ່ອນຊິໄປມື້ໜຶ່ງກໍ ມະລິນີ້ອອກເອງໃນທ້ອງ. ເກີດເອງ. ແມ່ນແຫຼະ ອອກເອງ. ບັດນີ້ຜູ້ເປັນແມ່ບັດນີ້ ຜູ້ເປັນແມ່ລະເສຍຢູ່ພຸ້ນ. ເອົາໄປມື້ໜຶ່ງລະເສຍ. ຄັນບໍ່ວ່ານີ້ກໍບໍ່ໄດ້ຖາມເລີຍເດ້ ລະເລີຍໄດ້ກິນນີ້. ໃຜນະ ໃຜນະ? ມາພີ້ກ່ອນ ມາຂຸດອັນຜົມນີ້. ໃຫຍ່ເປັນສາວແລ້ວບັດນີ້ເນາະ. ພວກນັ້ນໄດ້ເຫັນ ລວຍເດ້ ນີ້ ມັນໄປແລ້ວ ໝາຄົບໄກ່ແລ້ວນີ້ ບຶ້ນ ບຶ້ນ ບຶ້ນຢູ່. ໂອ້ ຄັກຢູ່ເນາະ. ໂອ້ ມີໂຊນໄດ້ບວກອະ ເປັນໝູ່ກັນຢູ່ບໍ່ກັບນ້ອງປາ? ຮະ? ໄປຫຼິ້ນນຳກັນ. ນ້ອງມະລິ ບັດຢູ່ແດດນີ້ ບັດລົມມາແລ້ວຄືວ່າເຢັນຢູ່ເນາະ. ລົມອອກທຳອິດ ປາດໂທ້. ໃຫຍ່ເບິດແລ້ວ ຊຸບຊີບໄປ. ນ້ອງໜິງ ນ້ອງລູກປາ ນ້ອງປູປາ ນ້ອງມະລິ ປາ ນ້ອງ ນ້ອງ ເມ ນ້ອງໄມ້ ນ້ອງສຸໂປ ຫຼາຍຄົນຢູ່ເດ້ ນ້ອງໄມ້ ເພິ່ນໃຫຍ່ເບິດແລ້ວດຽວນີ້. ຈັກໜ້ອຍອີກປີສອງປີກໍໄດ້ຍິນແຫຼະຂ່າວເນາະ. ຄັນເພິ່ນຊິລືມ ຄັນເພິ່ນຊິບໍ່ລືມດອກວ່າ ຄັນເພິ່ນລືມກໍແລ້ວໄປ. ຮອດອ້າຍບໍ່ງານດອງ? ພໍ່ຫຼວງມັນເປັນນະ. ໂອ້ຍ ຄືຍ່າງຄຶມເດ້ເຮີ້ຍ. ມານີ້ເບິ່ງດູ. ໂອ້ຍ ສະບາຍດີ. ມານີ້ເບິ່ງດູວ່າ ຂຸດນີ້ເບິ່ງດູນີ້. ຂຸດເປັນບໍ່? ຂຸດເປັນຢູ່ບໍ່ຜູ້ນີ້? ເອົາ ບໍ່ເປັນກໍມອບໃຫ້ໂລດ ເຈົ້າຜູ້ນີ້ນະ. ໂອ້ຍ ແຕ່ວ່າ ຢາກວ່າເຈົ້າມືເຮົາຊິໂກງນະອ້າຍວ່າຊັ້ນເນາະ. ເອົາພອດເກົ່າໃຫ້ເດີ. ຄືຢູ່ບໍ່ເດ້ບາດນີ້ ໄດ້ຢູ່ບໍ່ເນາະ? ເອັດ ໂອ້ ຫູອຶ້ງເດ້ເຮີ້ຍນະ. ເອົາແຮງເດ້ ປູປາເອີຍ ເສຍຊື່ເດ້. ໂອ້ໂຫ ເປັນຈັ່ງໃດມາໄດ້ ຄືວ່າເປັນຫວັດເປັນໄຂ້ເລີຍ ເນາະ. ບໍ່ຮູ້ ອາການເປັນຈິດບໍ່ຮູ້. ບໍ່ ອ້າຍສັງເກດເບິ່ງຄັກແລ້ວ ຢ້ານຄົນມີຄວາມຮັກ ແບບວ່າມັນຫວານເກີນຈົນເປັນຫວັດ ນັ້ນນ້ຳມູກຍ້ອຍເລີຍ. ໂອ້ ຕາຍແລ້ວ. ເອົ້າ ເຈົ້າຢ້ານໄປຫຼັບໄປນອນຈັກ. ຕິດຕຳຫຼວດໂຮງຮຽນ ບໍ່? ເປັນໄດຂະໜົມຄະແນນ? ຕິດລົບ ໄດ້ອັນນັ້ນ ຂຸດຂຸມເດີ. ຂຸດຂຸມ ຂຸດຂຸມ. ໂອ້ຍ ທຳໄມ ມາຂຸດຂຸມກ່ອນ ມາຂຸດຂຸມກ່ອນນີ້. ນ້ອງກະລະນິງ. ຮະ? ນ້ອງໝວຍ. ເອົາ ນ້ອງໝວຍບໍ່ຜູ້ນີ້? ອ້າຍວ່ານ້ອງໜິງ. ອັນເຮົາກໍຊິເລີ່ມລືມຜູ້ລືມຄົນໄດ້ ມັນດົນແລ້ວເນາະ. ຮອດປີແລ້ວຈັກເນາະ ນ້ອງປູປາເນາະ. ເປັນໃດຢູ່ເຮືອນ? ບັກຖົ່ວເຮໃຫຍ່ແລ້ວບໍ່? ກິນໝົດແລ້ວ. ໂອເຄ. ບັດນີ້ນ້ອງນີ້ຜູ້ນີ້ບັດນີ້ ໃຫ້ສູບນ້ຳບໍ່? ບໍ່ ຫຼືວ່າຄຸມໃຕ້ເຈົ້າ? ໂອ້ ບໍ່ໄດ້ເນາະ ປູປາເນາະ ບໍ່ໄດ້ເດ້ ຂຸດຊ່ອຍແລ້ວ ບໍ່ໂຊສະເຕັບໃຫ້ເບິ່ງເນາະ. ເພິ່ນເວົ້າເພິ່ນຂຸດບໍ່ເປັນ ເພິ່ນວ່າ ຂາຍເຄື່ອງເປັນຢູ່ ເພິ່ນວ່າ. ໂອ້ ຄື ຄືຊິບໍ່ໄດ້ດອກ. ມາ ມາ ໄດ້ ມາ ມາ. ໄດ້ ຊິດຳນ້ອງເອີຍ. ດຳປົກກະຕິ. ໄດ້ດອກ ຜົວນະ ດຳກໍໄດ້. ນີ້ໂຈ້ງໄວ້ເຮັດຂີ້ຝຸ່ນມັນ. ເຮັດຫຍັງ ເຮັດວຽກເຮັດງານຫຍັງຢູ່ເຮືອນກັນ? ໄມ້ບໍ່ກ້າ ຢ່າ ນີ້ ເອົາເນາະ ເອົາ ສະຫຼຸບອີກບໍ່? ນີ້ແລ້ວ ນີ້ແນ່ ເປັນງົວ. ຕົ້ນຫຍັງອະໂຕ? ໝາກມ່ວງ. ນ້ຳບໍ່ໃສຢູ່ເນາະ ບໍ່ໃສກະໂດດ. ເອົາຕົ້ນໜຶ່ງ ມາ. ເຈົ້າກໍຊິປູກວ່າຢາກ ໂອ້ ຢາກມີພູດມີໝາຍກັນ. ຫາຍເລີຍເລີຍ. ຈື່ໄວ້ເດີພີ່ນ້ອງເດີ. ຕ້ອງມີຄຳເວົ້າຄຳວ່າໄດ້ແຕ່ເກົ່າໄດ້. ລາຍມືດີແດ່ກໍງາມ. ມື້ນີ້ວັນຫຍັງເອີຍ? ວັນຫຍັງວະ? ຄຳໂສກນີ້ໄດ້ເນາະ. ໃຜຈື່ຄຳໂສກປູກຕົ້ນໄມ້ນີ້? ຫື? ມັນເປັນ ນ້ອງປູປາຈື່ບໍ່? ຈື່ບໍ່? ຈື່ບໍ່? ອັນໂສກປູກຕົ້ນໄມ້ ບໍ່ຈື່ຊ້ຳ ເຈົ້າຈ້ອຍ. ເພິ່ນຕຳໄດ້ກໍກ້ວຍເນາະ ຕຶບໆເນາະ. ເອົາ ເວົ້າບາດນີ້ ຈັ່ງໃດເນາະ ບາດເບິ່ງ ເຮັດເຈົ້າແກ່ແລ້ວນະ. ທິດເນາະ ປູກວັນທິດ ຮາກເຫງົ້າຫົວດີ. ປູກວັນຈັນ ເຄືອຍາວຮີບໍ່ມົວ. ປູກວັນຄານ ເປັນພົ້ວໝາກດົກໜາ ພຸດມາລາບໍ່ໝອງເສົ້າ ພະຫັດ ໝາກແຕ່ເຄົ້າເຖິງປາຍ ສຸກເປືອກໜາຫຼາຍສຸດຍິ່ງ. ເສົາກ້ານກິ່ງລຳງາມ. ເສົາວັນຫຍັງນະ? ມື້ນີ້ວັນພຸດບາດ. ໂອ້ ຕາຍແລ້ວເນາະບາດນີ້. ບໍ່ຕາຍ ບໍ່ຕາຍ. ຫື? ແກະອັນແຫຼະ ບໍ່ຕາຍ. ເອີ ເຊື່ອບໍ່ຕາຍ. ມັນຂຶ້ນກັບຄົນຫົດແລ້ວບາດນີ້ເນາະ. ເອົ້າ ສະເພາະແຮະບາດນີ້. ໂອ້ຍ ບໍ່ໄດ້ເປື່ອຍເດ້ກິນ. ໄປເນາະ ໄປເນາະ ນີ້ເປັນຫຍັງ? ອ້າຍກະຕາກຄືກັນ. ອ້າຍກະຕາກແດດຄືກັນ ຕາກນຳກັນ. ເຈົ້າແທງແລ້ວເຈົ້າເອົາມາ ບາດໜ້າມາຫົດເຮີ້ຍ ບາດນີ້ເຮີ້ຍ. ເອົາ ເອົາ ໃຫຍ່ໆງາມໆເດີ. ຄັນວ່າບໍ່ໄດ້ກິນໝາກກໍແມ່ນບໍ່ຕ້າປູກເດີຕົ້ນ. ບໍ່ ຢູ່ເຮືອນນ້ອງງູຕົ້ນໜຶ່ງໄດ້ເຈົ້າ. ໂອ້ ເປັນດອກເລີຍ. ບໍ່ ໄດ້ພີ່ນ້ອງເນາະ ແນວມັນຫົດມັນ. ໂອ້ຍ ລາວບໍ່ມີຫຼ່ຽມມີລາຍແລ້ວ ລາວເຖົ້າແລ້ວ. ຍຸບໆນ້ອງມາ ເວົ້າ. ໂອ້ ຄົບເຄື່ອງແລ້ວມາມື້ນີ້. ໄປປູກຕົ້ນໄມ້ ໄປປູກຕົ້ນໄມ້ກິນໝາກ. ຍຸກ ຍຸກ ຍຸກ. ໜ້າລາວຕິຍຸກກະໜ້າຊີດແລ້ວ. ອໍ ຜູ້ໃຫຍ່ຜູ້ຍຸກມາຍຸກນີ້. ອໍ ຫົວດີເລີຍ. ອໍ ຍຸກ ຍຸກ ເປີດ. ເອີ ຕົ້ນນີ້ ຮະ? ໂອ້ຍ ກຳລັງຊິສອງຕົ້ນ ສອງຕົ້ນ ສາມຕົ້ນ ແມ່ມັນເອົາເນາະ ເອົາໂລດ ຕົ້ນນີ້ຕົ້ນອ້າຍປູກເດ້ ເນາະ ແລ້ວ ໄປຈ້າ ຖືວ່າແລ້ວແລ້ວບາດນີ້ ເກັບຂີ້ງົວໄປຫ້ອງພຸ້ນ ເລີກແຖວ ເລີກແຖວ ຂອບໃຈນ້ອງ ຂອບໃຈ ເຈົ້າແຫຼະຂອບໃຈອ້າຍເນາະ ແມ່ນມັນ ມາ ເອົາອີກນະ ຂອບໃຈຫຼາຍໆ ຕົວແລ້ວໄດ້ ໂອ້ ລາວເອົາມູນງົວມາໃສ່ພ້ອມແທ້ນະ ຕູ້ ຮຽບຮ້ອຍໄດ໋ ເຈົ້າ ເຈົ້າ ໂອ້ ເອົາ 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 ຂອບໃຈ ໂດຍ ໂດຍ ວ່າເຮັດບາດນີ້ເນາະ ວຽກມື້ນີ້ກໍບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ມາສົ່ງຕຽງ ສົ່ງຕຽງ ຫຼືວ່າແຄບໍ່ ພາສາໄທເພິ່ນເອີ້ນ ແຄບໍ່ ຫຼືແຄ ເນາະ ຖືວ່າເພິ່ນກໍເປັນໝູ່ບ້ານໜຶ່ງແຫຼະພີ່ນ້ອງເນາະ ຢູ່ນີ້ ນີ້ສີມືຊ່າງລົດຈັກຫຼັງນີ້ກະ ງາມໄດ໋ພີ່ນ້ອງເນາະ ງາມນີ້ ໂທ້ ໂອເຄ ຕາເລຄົນໜຶ່ງ ມາແລງກໍພາກັນມານອນເຝົ້າເດີ ມາແລງເດີ ມາແລງພາກັນມານອນເຝົ້າຢູ່ນີ້ ເດ້ ຢາກິນບໍ່ ນີ້ນະ ຜູ້ໃດເປັນໄຂ້ເປັນໜາວກໍໄດ້ ຈັ່ງໃດ ສຳບັດແມ່ເຈົ້າລາວກໍຢູ່ເຮືອນບໍ່? ອ້າຍກໍບໍ່ໄດ້ລົງມາແຕ່ດົນ ເຂົາໄປເປັນເດືອນ ຮະ? ເຂົາໄປລາວເກົ່າເປັນເດືອນ ຖາມເບິ່ງຊິເນາະ ອ້າຍກໍບໍ່ໄດ້ມາແຕ່ດົນແລ້ວເນາະ ຈັ່ງໃດ ທາງແມ່ຕູ້ແມ່ຫຍັງເພິ່ນຍັງໂທມາຢູ່ບໍ່? ເພິ່ນຕິດຕໍ່ຫາຢູ່ບໍ່? ໂທຫາຢູ່ ດີແລ້ວເນາະ ມີເພິ່ນຮັກເພິ່ນແພງ ຄອຍຊັບພອດທາງຫຼັງ ດີແລ້ວ ດີແລ້ວ ໄປ ຈະອ້າຍກັບກ່ອນເດີ ເອົາ ສະບາຍດີເດ້ແມ່. ໄປ ບາດໄປຫຼິ້ນໄດ້ບາດນີ້ພຸ້ນເນາະ ໂອ້ຍ ຈຸດສຸມຢູ່ເພິ່ນພີ່ນ້ອງເອີຍ ໄປ ຍາດ ໂອເຄພີ່ນ້ອງ ບາຍບາຍ.